ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມາມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງຍາມບ່າຍໆເດີພີ່ນ້ອງ. ຄືສາວຕຸກເອງກໍເພິ່ງຈະຍົກໃຫ້ຄົນນ້ອຍນອນໄດ້ເນາະພີ່ນ້ອງເນາະ. ມື້ນີ້ເພິ່ນນອນຊ້າພີ່ນ້ອງ ນອນກາງວັນຊ້າແດ່ເນາະພີ່ນ້ອງເນາະ. ເພາະວ່າມື້ເຊົ້ານີ້ເພິ່ນຕື່ນນະຄ່ອນຂ້າງສາຍພີ່ນ້ອງ ປະມານ 8 ໂມງກວ່າໆນີ້ແຫຼະພີ່ນ້ອງ. ພໍມາມື້ນີ້ ພໍຮອດເວລາເພິ່ນນອນ ແລ້ວກໍຍົກໃຫ້ນອນຍາມໃດກໍບໍ່ນອນເນາະພີ່ນ້ອງເນາະ. ມີແຕ່ຢາກໄປຫຼິ້ນຢ່າງດຽວເລີຍພີ່ນ້ອງ. ພະຍາຍາມຍົກໃຫ້ເພິ່ນນອນເນາະພີ່ນ້ອງ ກວ່າຈະນອນໄດ້ ຈົນບ່າຍກວ່າໆເນາະພີ່ນ້ອງ ກວ່າຈະນອນໄດ້ເນາະພີ່ນ້ອງເນາະ. ແລ້ວທາງແມ່ເອງກໍໃຈຈົດໃຈຈ່ອກ່ຽວກັບເລື່ອງລາວຂອງທິດານ້ອຍເນາະພີ່ນ້ອງ. ໃຈຈົດໃຈຈ່ອເຖິງເລື່ອງງານການສະແດງຂອງທິດານ້ອຍຂອງເຮົາເນາະພີ່ນ້ອງ. ຕື່ນເຕັ້ນ ແລະ ດີໃຈທີ່ນ້ອງທິດາລາວຂອງເຮົານະ ໄດ້ງານອີກແລ້ວເນາະພີ່ນ້ອງເນາະ. ເຊິ່ງງານໃນຄັ້ງນີ້ກໍຄື ນ້ອງທິດາລາວຈຳປາຈະໄດ້ຂຶ້ນຕົ້ນອີກຄັ້ງເນາະພີ່ນ້ອງເນາະ. ຄືມີທາງເຈົ້າພາບນະ ຈະຈ້າງງານນ້ອງທິດາລາວເນາະພີ່ນ້ອງເນາະ ແລະ ທາງງານຄັ້ງນີ້ກໍຄືນ້ອງມາຮ້ອງເພງຢູ່ທີ່ ສປປ ລາວ ຢູ່ທີ່ແຂວງຈຳປາສັກເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ອັນນີ້ຄືງານໃໝ່ ແລະ ປະສົບການໃໝ່ໆຂອງທິດານ້ອຍຂອງເຮົາເດ້ພີ່ນ້ອງ. ເພາະວ່ານ້ອງເອງກໍບໍ່ເຄີຍໄປຮ້ອງເພງຢູ່ທີ່ແຂວງຈຳປາສັກຈັກເທື່ອເນາະພີ່ນ້ອງເນາະ. ເຄີຍມາຮ້ອງແຕ່ຢູ່ແຖວແຂວງສະຫວັນນະເຂດເນາະພີ່ນ້ອງ ແລະ ມາຄັ້ງນີ້ນ້ອງໄດ້ຮັບຂ່າວດີ ແລະ ໄດ້ຮັບປະສົບການໃໝ່ໆ ທີ່ຈະໄດ້ໄປຮ້ອງເພງຢູ່ທີ່ແຂວງຈຳປາສັກເນາະພີ່ນ້ອງເນາະ. ຄືຢູ່ແຖວແຂວງຈຳປາສັກ ກໍຄືສາວຕຸກກໍໄດ້ຮູ້ໆມາເນາະພີ່ນ້ອງວ່າ ຢູ່ທີ່ແຂວງຈຳປາສັກນະ ຄວາມຈະເລີນຮຸ່ງເຮືອງກໍຈະຈະເລີນກວ່າຢູ່ທີ່ແຂວງສະຫວັນນະເຂດເນາະພີ່ນ້ອງເນາະ. ແລ້ວກໍຮູ້ໆມາວ່າ ຢູ່ແຖວແຂວງຈຳປາສັກນະ ສະຖານທີ່ທ່ອງທ່ຽວກໍຫຼາຍເນາະພີ່ນ້ອງເນາະ. ຄືມີສິ່ງທີ່ຈະເລີນຫູຈະເລີນຕາຫຼາຍກວ່າຢູ່ທີ່ແຂວງສະຫວັນນະເຂດເນາະພີ່ນ້ອງ ຍ້ອນວ່າຄວາມຈະເລີນເນາະພີ່ນ້ອງ. ເພາະວ່າຢູ່ແຂວງຈຳປາສັກກໍຄືຈະເຂົ້າໄປໃນເມືອງແດ່ເນາະພີ່ນ້ອງ ກໍຈະເປັນປະມານນີ້ເນາະພີ່ນ້ອງ. ສະຖານທີ່ທ່ອງທ່ຽວກໍຈະຫຼາຍກວ່າຢູ່ທີ່ແຂວງສະຫວັນນະເຂດຢ່າງແນ່ນອນເນາະພີ່ນ້ອງເນາະ. ແລະ ມາຄັ້ງນີ້ຄືນ້ອງທິດາລາວກໍໄດ້ເປີດໂລກກວ້າງ ບໍ່ໄດ້ເປີດໂລກກວ້າງແຕ່ທິດາລາວເດ້ພີ່ນ້ອງ ຈະໄດ້ເປີດໂລກກວ້າງສາວຕຸກນຳເນາະພີ່ນ້ອງ. ສາວຕຸກກໍຈະໄດ້ເປີດໂລກກວ້າງຍ້ອນທິດານ້ອຍ ເພາະວ່າຈະໄດ້ຊົມຄລິບຂອງທາງຄອບຄົວສີວິໄລ ທີ່ຈະຖ່າຍລົງມາໃຫ້ທາງ FC ໄດ້ຮັບໄດ້ຊົມເນາະ. ສາວຕຸກເອງກໍຈະໄດ້ເຫັນແຂວງຈຳປາສັກ ກະຍ້ອນບ້ານສີວິໄລນີ້ແຫຼະພີ່ນ້ອງ. ສາວຕຸກໄດ້ເຫັນຂ່າວແລ້ວ ສາວຕຸກດີໃຈ ດີໃຈແທນນ້ອງທິດາລາວຂອງເຮົາເນາະພີ່ນ້ອງເນາະ. ແລ້ວເຮົາມາອ່ານໂພສຂອງພໍ່ຄູກັນເບິ່ງພີ່ນ້ອງວ່າ ໃຜເນາະທີ່ເປັນຄົນໃຈດີທີ່ໄດ້ມອບໂອກາດດີໆນີ້ໃຫ້ນ້ອງທິດານ້ອຍຂອງເຮົາ ທີ່ຈະໄດ້ມາຮ້ອງເພງຢູ່ທີ່ ສປປ ລາວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປອ່ານໂພສຂອງພໍ່ຄູໄປນຳກັນເດີ. ນີ້ພີ່ນ້ອງ ພໍ່ຄູເພິ່ນໄດ້ໂພສລົງເມື່ອ 17 ຊົ່ວໂມງທີ່ແລ້ວເນາະພີ່ນ້ອງເນາະ. ຂອບຄຸນເຮຍບອສ ໂອ້ ເຮຍບອສພີ່ນ້ອງ ເຮຍບອສໝູສົດຄັບ. ງານແລກແຫ່ງແຂວງຈຳປາສັກຂອງນ້ອງທິດາລາວ ສີວິໄລ ດອກຈຳປາໄດ້ຄືນສູ່ຕົ້ນ ຄັດກອງຜົນງານສູ່ພີ່ນ້ອງຊາວລາວໃຫ້ໄດ້ຊົມລູກຫຼານກັນຢ່າງເຕັມອີ່ມເນາະພີ່ນ້ອງເນາະ. ຄອນເສີດໝໍລຳ ທິດາລາວ ສີວິໄລ 31 ມີນາຄົມ 2569 ບ້ານທ່າໂພໃຕ້ ເມືອງໂຂງ ແຂວງຈຳປາສັກເນາະພີ່ນ້ອງ. ໂອ້ຍ ພີ່ນ້ອງ ເຊິ່ງງານການສະແດງກໍຄືຈະໄດ້ຈັດຂຶ້ນໃນວັນທີ 31 ມີນາຄົມ ນັ້ນກໍຄືເດືອນໜ້າເນາະພີ່ນ້ອງ ທ້າຍເດືອນໜ້າເນາະພີ່ນ້ອງ. ໂອ້ຍ ເຫັນແລ້ວດີໃຈຕື່ນເຕັ້ນເນາະພີ່ນ້ອງ ຕື່ນເຕັ້ນທີ່ທິດານ້ອຍຂອງເຮົານະ ຈຳປາຈະໄດ້ກັບສູ່ຕົ້ນອີກຄັ້ງໜຶ່ງເນາະພີ່ນ້ອງ. ມາພີ່ນ້ອງ ເຮົາມາລອງອ່ານຄອມເມັນຈາກ FC ແຟນຄລັບກັນເນາະພີ່ນ້ອງ ວ່າໃນເມື່ອຮູ້ວ່າທາງທິດານ້ອຍຂອງເຮົານະ ຈະໄດ້ມາຮ້ອງເພງຢູ່ທີ່ ສປປ ລາວ ແລ້ວ ທາງ FC ຝັ່ງໄທ ແລະ ຝັ່ງລາວ ຈະມີຄວາມຮູ້ສຶກແບບໃດ ມີຄວາມຄິດເຫັນແບບໃດເນາະພີ່ນ້ອງເນາະ. ເຮົາມາອ່ານຄອມເມັນໄປນຳກັນເນາະພີ່ນ້ອງເນາະ. ມາພີ່ນ້ອງ ຄອມເມັນແລກ ເມືອງໂຂງ ຈຳປາສັກ ເປັນລາວໃຕ້ແດນດິນຖິ່ນໝໍລຳເລີຍນະຄັບ ບໍ່ວ່າຈະເປັນໝໍລຳອິນແຕງ ແກ້ວບົວລາ ໝໍລຳສົມປອງ ໝໍລຳນ້ອຍສຸດາຈັນ ແລະ ອີກຫຼາຍໆຄົນ ເມືອງໝໍລຳໜັງ ເມືອງໝໍລຳໜັງ ດີໃຈນຳນ້ອງທິດາລາວ ດ້ວຍນະຄັບ. ນີ້ພີ່ນ້ອງ FC ທ່ານນີ້ນີ້ເປັນຄົນລາວຫຼືຄົນໄທເນາະພີ່ນ້ອງເນາະ, ແຕ່ຖ້າຫາກວ່າເປັນຄົນໄທນີ້ ຄືສະແດງວ່າເພິ່ນນະຄືຊິມັກ ແລ້ວກະຊື່ນຊອບໃນປະເທດລາວເນາະພີ່ນ້ອງເນາະ, ໃນໝໍລຳລາວເນາະ, ເພິ່ນແບບວ່າຮູ້ລາຍລະອຽດດີເລີຍເນາະພີ່ນ້ອງ ກ່ຽວກັບໝໍລຳລາວ ວ່າເພິ່ນຢູ່ທີ່ແຂວງໃດເນາະພີ່ນ້ອງເນາະ. ອັນນີ້ຄອມເມັນຕໍ່ໄປ ໄດ້ໄປສະແດງໃນດິນແດນຕົ້ນກຳເນີດແຫ່ງໝໍຮ້ອງໝໍລຳ ສຸດຍອດໄປເລີຍ ທິດານ້ອຍເນາະພີ່ນ້ອງ. ຂໍເປັນດົນຕີສົດໆນະຄັບ ຈະລໍດູໃຫ້ກຳລັງໃຈອີ່ຫຼ້ານ້ອຍຂອງລຸງຄັບ. ນີ້ພີ່ນ້ອງ ທາງ FC ແຟນຄລັບກໍຄືຢາກຟັງດົນຕີສົດໆ ຢາກຟັງສຽງສົດໆຂອງທິດານ້ອຍຂອງເຮົາເນາະພີ່ນ້ອງເນາະ, ເພາະວ່າທິດານ້ອຍຂອງເຮົາເປັນເດັກນ້ອຍທີ່ສຽງມີສະເໜ່ພີ່ນ້ອງ, ຮ້ອງອອກມາກໍຄືແບບວ່າສຽງນີ້ກ້ອງກັງວານ ຟັງແຮ່ງຟັງແຮ່ງຫຼົງໄຫຼເນາະພີ່ນ້ອງເນາະ. ສາວຕຸກເປັນຄົນໜຶ່ງພີ່ນ້ອງ ທີ່ຟັງນ້ອງທິດາລາວຮ້ອງເພງຍາມໃດ ສາວຕຸກຮູ້ສຶກມັກ ແລ້ວກະຫຼົງໄຫຼ ແລ້ວກະຊື່ນຊົມໃນຄວາມເກັ່ງຂອງທິດານ້ອຍເນາະພີ່ນ້ອງ. ນ້ອງອາຍຸແຄ່ 12 ປີ ແຕ່ຄວາມສາມາດຂອງນ້ອງນະ ໂອ້ຍ ພີ່ນ້ອງ ແບບວ່າສຸດຍອດເລີຍເນາະພີ່ນ້ອງເນາະ. ປັງໆ ດັງໆ ເຕັມທີ່ຄັບ ດີໃຈດ້ວຍລູກເອີຍ ທິດາລາວ ໄປເຖິງບ້ານໜູແລ້ວ ໜູຢູ່ບ້ານນາກະສັງ ເມືອງໂຂງ ເມືອງໂຂງ ຈຳປາສັກ ທີ່ບ້ານທ່າໂພໃຕ້ ເມືອງໂຂງ ຈຳປາສັກ ບ້ານຂ້ອຍເດ້ນັ້ນ ຢາກເມືອເບິ່ງເດ້ເນາະພີ່ນ້ອງ. ໂອ້ຍ ອັນນີ້ຄື FC ລາວເນາະພີ່ນ້ອງເນາະ, ແຕ່ວ່າເພິ່ນໜ້າຈະໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງເນາະ. ເມື່ອຮູ້ວ່ານ້ອງທິດາລາວຈະໄປຮ້ອງເພງຢູ່ທີ່ບ້ານ ຄືຢູ່ທີ່ບ້ານຂອງເພິ່ນນະພີ່ນ້ອງ ກໍຢາກໄປເບິ່ງ ເສຍດາຍທີ່ບໍ່ໄດ້ຢູ່ບ້ານເນາະພີ່ນ້ອງເນາະ. ດີໃຈນຳອີ່ຫຼ້ານ້ອຍທິດາລາວ ຂໍໃຫ້ເຮັງໆ ປັງໆ ເດີຫຼ້າ ນັກຮ້ອງສຽງສະເໜ່ຕ້ອງສາຍທົ່ວໂລກຄັບເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ຊຶ່ງແຕ່ລະຄອມເມັນກໍແບບວ່າດີຕໍ່ໃຈແຮງເນາະພີ່ນ້ອງເນາະ, ຄອມເມັນກໍແບບວ່າຢ່າງຫຼາຍເລີຍພີ່ນ້ອງ ອ່ານບໍ່ໄຫວເນາະພີ່ນ້ອງເນາະ. ນີ້ ຢ່າງຫຼາຍຢ່າງຍາວຢຽດເລີຍເນາະພີ່ນ້ອງເນາະ. ເຫັນແລ້ວດີໃຈພີ່ນ້ອງ, ທາງ FC ແຟນຄລັບກໍຍັງດີໃຈເນາະພີ່ນ້ອງເນາະ ທີ່ຮູ້ຂ່າວວ່າທິດານ້ອຍຂອງລາວນະ ຈະກັບມາຮ້ອງເພງຢູ່ທີ່ ສປປ ລາວເນາະພີ່ນ້ອງ, ທັງ FC ຝັ່ງໄທ ແລະ ຝັ່ງລາວເນາະພີ່ນ້ອງເນາະ. ເພາະວ່າເດັກນ້ອຍຄົນນີ້ເປັນເດັກນ້ອຍສອງຝັ່ງໂຂງເນາະພີ່ນ້ອງ, ລະຫວ່າງໄທກັບລາວເນາະພີ່ນ້ອງ. ນ້ອງຄືຫົວໃຈຂອງໄທກັບລາວ, ເປັນຄວາມພູມໃຈຂອງໄທກັບລາວເນາະພີ່ນ້ອງເນາະ. ຄືສາວຕຸກເອງກະເຫັນທາງພີ່ FC ໄດ້ເມັ້ນມາເນາະພີ່ນ້ອງ ວ່ານ້ອງທິດາລາວນະ ຄືຄວາມພູມໃຈຂອງທັງສອງປະເທດ ລະຫວ່າງໄທກັບລາວເນາະພີ່ນ້ອງເນາະ. ເອົາມາຮ້ອງເພງໃຫ້ທາງ FC ແຟນຄລັບຢູ່ຝັ່ງລາວໄດ້ຮັບໄດ້ຊົມກັນເນາະພີ່ນ້ອງເນາະ. ຄືທີ່ຜ່ານມາກໍຄືນ້ອງໄດ້ໄປທຳໜ້າທີ່ຢູ່ທີ່ປະເທດໄທ, ນ້ອງທຳໜ້າທີ່ໄດ້ຢ່າງດີເລີຍພີ່ນ້ອງ. ໃນແຕ່ລະງານທີ່ນ້ອງໄປທຳ, ແຕ່ລະງານທີ່ນ້ອງໄປຮ້ອງ, ນ້ອງທຳໜ້າທີ່ອອກມາຢ່າງດີທີ່ສຸດ ແລະ ມືອາຊີບທີ່ສຸດເນາະພີ່ນ້ອງ. ງານແຕ່ລະງານທີ່ນ້ອງໄປທຳ, ນ້ອງໄປຮ້ອງ, ນ້ອງທຳອອກມາຢ່າງເຕັມທີ່ ແລະ ມືອາຊີບເນາະພີ່ນ້ອງ. ບໍ່ວ່າຈະເປັນງານວັດ ຫຼື ເປັນງານບຸນເນາະພີ່ນ້ອງ, ບໍ່ພາດທີ່ຈະມີຊື່ຂອງຄອບຄົວສີວິໄລ ແລະ ນ້ອງທິດາລາວເນາະພີ່ນ້ອງເນາະ. ຍ້ອນວ່າຄວາມເກັ່ງ, ຍ້ອນຄວາມສາມາດຂອງນ້ອງທິດາລາວເນາະພີ່ນ້ອງ, ຈຶ່ງເຮັດໃຫ້ນ້ອງທິດາລາວນະ ມີງານການສະແດງເຂົ້າມາເລື້ອຍໆເນາະພີ່ນ້ອງ. ເຖິງຈະບໍ່ໄດ້ມາທຸກໆວັນ, ແຕ່ວ່າງານການສະແດງຂອງນ້ອງຄືມາເລື້ອຍໆເນາະພີ່ນ້ອງເນາະ, ເຊິ່ງເຮັດໃຫ້ນ້ອງນະໄດ້ເກັບກ່ຽວປະສົບການຂອງນ້ອງຂຶ້ນມາເລື້ອຍໆເນາະພີ່ນ້ອງ. ງານນີ້ນ້ອງໄປຮ້ອງກໍຄືເກັ່ງມາອີກລະດັບໜຶ່ງ, ພໍມາງານນີ້ນ້ອງກໍເກັ່ງຂຶ້ນໄປອີກລະດັບໜຶ່ງເນາະພີ່ນ້ອງເນາະ, ເຊິ່ງເຮັດໃຫ້ນ້ອງນະເລີ່ມມີຊື່ສຽງທີ່ໂດ່ງດັງຂຶ້ນໄປນັບມື້ເນາະພີ່ນ້ອງ. ເຖິງຈະບໍ່ໄດ້ໂດ່ງດັງເທົ່າກັບນັກຮ້ອງລະດັບປະເທດ, ແຕ່ວ່ານ້ອງມາຮ້ອງເພງແຄ່ບໍ່ກີ່ເດືອນ, ນ້ອງມີຜົນງານເຖິງຂະໜາດນີ້ ຖືວ່າສຸດຍອດແລ້ວເນາະພີ່ນ້ອງເນາະ. ແລະ ນ້ອງເອງກໍຄືມີຄູເພງທີ່ເກັ່ງ ແລະ ມີຄວາມສາມາດເນາະພີ່ນ້ອງ, ຄືທາງພໍ່ຄູສີວິໄລເນາະພີ່ນ້ອງ. ແລະ ເພິ່ນກໍຄືຄອຍປ້ອນເພງ, ຄອຍແຕ່ງເພງໃໝ່ໆ, ເພງທີ່ມີຄຸນນະພາບນະ ມາໃຫ້ກັບທິດານ້ອຍຂອງເຮົານະໄດ້ຮ້ອງ, ໄດ້ໂຊຄວາມເກັ່ງ, ໄດ້ໂຊຄວາມສາມາດ, ແລ້ວກະໄດ້ຮ້ອງໃຫ້ທາງ FC ແຟນຄລັບໄດ້ຟັງຜົນງານມາເລື້ອຍໆເນາະພີ່ນ້ອງເນາະ. ຄືຄົນເກັ່ງກັບຄົນເກັ່ງມາເຈີກັນພີ່ນ້ອງ. ທາງພໍ່ຄູກໍເປັນຄູເພງທີ່ເກັ່ງ, ແຕ່ງເພງໃດອອກມາກໍມີແຕ່ເພງມ່ວນໆ, ມີແຕ່ເພງທີ່ຊຶ້ງ ແລະ ກິນໃຈເນາະພີ່ນ້ອງ. ຊຶ່ງແຕ່ລະເພງທີ່ເພິ່ນແຕ່ງອອກມາ ເຂົ້າກັບຊີວິດຈິງຂອງນ້ອງທິດາລາວຂອງເຮົາເນາະພີ່ນ້ອງເນາະ. ແລ້ວພໍແຕ່ງມາແລ້ວກໍມາມອບໜ້າທີ່ນີ້ໃຫ້ກັບທິດານ້ອຍຂອງເຮົານະ ມາສານຕໍ່ ມາຮ້ອງຕໍ່ ເພື່ອສື່ອາລົມໃຫ້ທາງ FC ແຟນຄລັບ ແລະ ນ້ອງທິດາລາວຂອງເຮົາກໍຄືສື່ອາລົມອອກມາໄດ້ຢ່າງຈິງໃຈ ແລະ ເຂົ້າກັບຊີວິດຂອງນ້ອງໃນທຸກໆວັນນີ້ເນາະພີ່ນ້ອງ. ຄືສູ້ເພື່ອອະນາຄົດທາງໜ້າເນາະພີ່ນ້ອງ, ສູ້ຕາມຄວາມຝັນ. ເດັກນ້ອຍລາວຄົນນີ້ຢາກມີຄວາມຝັນທີ່ເປັນນັກຮ້ອງທີ່ໂດ່ງດັງ ນ້ອງຫອບຝັນຈາກຝັ່ງລາວໄປຫາຝັ່ງໄທເນາະພີ່ນ້ອງ, ໂດຍມີທາງພໍ່ຄູສີວິໄລນະ ຄອຍຄຽງຂ້າງຢູ່ຕະຫຼອດເວລາເນາະພີ່ນ້ອງເນາະ, ຈົນເຮັດໃຫ້ນ້ອງນະມີຊື່ສຽງທີ່ໂດ່ງດັງເຖິງຂະໜາດນີ້ເນາະພີ່ນ້ອງ. ດັງ ມີ FC ແຟນຄລັບທີ່ໜາແໜ້ນ ທັງຝັ່ງໄທ ຝັ່ງລາວ ແລະ ທາງຕ່າງປະເທດເນາະພີ່ນ້ອງເນາະ, ຈົນເຮັດໃຫ້ນ້ອງນະມີຊື່ສຽງທີ່ດັງໄປທົ່ວໝົດໃນທຸກມື້ນີ້ເນາະພີ່ນ້ອງເນາະ. ແລະ ມາມື້ໜຶ່ງພີ່ນ້ອງ ພໍໄດ້ຍິນຂ່າວວ່ານ້ອງທິດາລາວນະຈະໄດ້ກັບມາຮ້ອງເພງຢູ່ທີ່ ສປປ ລາວ, ສາວຕຸກເປັນຄົນໜຶ່ງເດີພີ່ນ້ອງທີ່ດີໃຈ ແລະກະພູມໃຈເນາະພີ່ນ້ອງ ທີ່ທາງຄອບຄົວສີວິໄລນະຈະໄດ້ກັບມາທ່ຽວຢູ່ທີ່ປະເທດລາວອີກຄັ້ງໜຶ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄວາມພູມໃຈ ແລະ ຄວາມຕື່ນເຕັ້ນທີ່ສາວຕຸກໄດ້ຮັບໃນມື້ນີ້ເນາະພີ່ນ້ອງເນາະ, ຄືເລື່ອງລາວຂອງນ້ອງທິດາລາວ ສີວິໄລ ແລະ ຄອບຄົວສີວິໄລ ທີ່ຈະໄດ້ມາຮ້ອງເພງຢູ່ທີ່ ສປປ ລາວ ອີກຄັ້ງເນາະພີ່ນ້ອງ, ຢູ່ທີ່ແຂວງຈຳປາສັກເນາະພີ່ນ້ອງເນາະ. ເຮົາກໍຄືເກົ່າຄືເດີມພີ່ນ້ອງ, ເຮົາກໍມາລໍຊົມ ມາລໍຕິດຕາມຜົນງານຂອງນ້ອງກັນຄືເກົ່າພີ່ນ້ອງ, ມາລໍຊົມປະສົບການໃໝ່ໆ ແລະ ແຂວງໃໝ່ໆ ທີ່ນ້ອງທິດາລາວຍັງບໍ່ເຄີຍໄດ້ມາລອງເນາະພີ່ນ້ອງເນາະ, ນັ້ນກໍຄືແຂວງຈຳປາສັກເນາະພີ່ນ້ອງເນາະ. ເຮົາມາລໍຊົມ ມາລໍຕິດຕາມ ແລະ ມາລໍໃຫ້ກຳລັງໃຈທິດານ້ອຍຂອງເຮົາໄປນຳກັນເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.